ໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ເປີດຊຸດຮຽນຂັ້ນກາງຮຸ່ນທີ 4 ໃນຕອນເຊົ້າຂອງວັນທີ 22 ເມສາ 2026 ທີ່ສະໂມສອນໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດພິທີເປີດຊຸດຮຽນທິດສະດີການເມືອງ ແລະ ການປົກຄອງລະບົບ 6 ເດືອນ ຂັ້ນກາງຮຸ່ນທີ 4 ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ມີບັນດາຫົວໜ້າ, ຮອງຫົວໜ້າ ພະແນກການອ້ອມຂ້າງແຂວງ, ມີບັນດາຄະນະພັກຄະນະນຳ ຕະຫຼອດຮອດບັນດາຄູອາຈານໂຮງຮຽນການເມືອງ ແລະ ການປົກຄອງແຂວງ ແລະ ນັກສຶກສາເຂົ້າຮ່ວມຈຳນວນ 55 ທ່ານ, ຍິງ 17 ທ່ານ. ຄະນະຈັດຕັ້ງພິທີໄດ້ຜ່ານມະຕິຕົກລົງວ່າດ້ວຍການຄັດເລືອກພະນັກງານນຳພາຄຸ້ມຄອງໄປຮຽນທິດສະດີການເມືອງຂັ້ນກາງຮຸ່ນທີ 4 ຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງປີ 2026 ຜ່ານຂໍ້ຕົກລົງຂອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ວ່າດ້ວຍການອະນຸມັດເປີດຊຸດຮຽນຂັ້ນກາງຮຸ່ນທີ 4. ຈາກນັ້ນ, ທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມນັ້ນໄດ້ຜ່ານແຜນດຳເນີນງານການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 4 ປະຈຳປີ 2026 ຊຶ່ງຈະໃຊ້ເວລາຮຽນທັງໝົດ 6 ເດືອນ ຕາມການກຳນົດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ການຈັດຕັ້ງປະຕິບັດໂຄງການຫຼັກສູດຂອງຊຸດຮຽນທິດສະດີການເມືອງຂັ້ນກາງ ມີວິຊາຮຽນຈຳນວນທັງໝົດ 14 ວິຊາຮຽນ, ແບ່ງອອກເປັນເຈັດກຸ່ມວິຊາຮຽນ, ລວມຊົ່ວໂມງທັງໝົດ 720 ຊົ່ວໂມງ ຫຼື 45 ໜ່ວຍກິດ. ລາຍລະອຽດມີດັ່ງນີ້: ບັນຍາຍ 370 ຊົ່ວໂມງ, ຄົ້ນຄວ້າ ແລະ ກຽມສຳມະນາ 45 ຊົ່ວໂມງ, ສຳມະນາ 91 ຊົ່ວໂມງ, ແກ້ຂໍ້ຂ້ອງໃຈ 39 ຊົ່ວໂມງ, ສອບເສັງ 10 ຊົ່ວໂມງ, ຂຽນບົດລາຍງານ ແລະ ບົດເກັບກ່ຽວ 56 ຊົ່ວໂມງ, ເລັ່ງຂຽນ 16 ຊົ່ວໂມງ, ທັດສະນະສຶກສາ 4 ຊົ່ວໂມງ, ວິຊາບັງຄັບ ແລະ ຫົວຂໍ້ລາຍງານເພີ່ມ 28 ຊົ່ວໂມງ, ແນະນຳຫົວຂໍ້ ແລະ ແນະນຳຂຽນບົດ 4 ຊົ່ວໂມງ, ແນະນຳປ້ອງກັນ 4 ຊົ່ວໂມງ, ປ້ອງກັນບົດ 7 ຊົ່ວໂມງ, ລົງເກັບກຳຂໍ້ມູນ ແລະ ຂຽນບົດ 46 ຊົ່ວໂມງ.